ສະບາຍດີທຸກຄົນເນາະ ມື້ນີ້ເຮົາກະມານຳຊວງອີກລະ. ຊ່ວງນີ້ມາດຸເນາະ ເພາະວ່າຈັກໜ່ອຍບໍ່ໄດ້ມາ ດຽວຊິບໍ່ມີໂອກາດໄດ້ມາລະ. ເຮົາກະຫາກະມາຮອດ ມື້ນີ້ຈະເປັນມື້ວັນຕົ້ນເດືອນ 5 ເລີຍເນາະ ວັນທີ 1 ວັນກຳມະກອນ. ພໍດີວ່າໄປສົ່ງແຟນ ແຟນວ່າຊິໄປຫາແມ່ຢູ່ແຖວອັນນາຊາຍ ແຖວໂຮງໝໍເມືອງນາຊາຍນະ. ເຮົາກໍເລີຍວ່າຂໍມາຕຶກປາອີກເນາະ. ອັນນີ້ເຮົາກໍຢູ່ຕູບປະຕູ ກຳລັງກຽມອຸປະກອນ. ປະມານນີ້. ມື້ນີ້ຂະໜາດລອຍມານີ້ ຍັງມາເຈີລົມອີກ. ບໍ່ຄິດວ່າຊິເຈີລົມເດ້ນີ້. ດຽວ ອັນນີ້ມີແວ່ນຕາ ແວ່ນຕານີ້ກໍສຳຄັນເດີ ເຈົ້າອອກໝາຍໄປກວດສາຍຕາລະ ຂ້າງໜຶ່ງຈະເລີ່ມມົວລະ ເພາະວ່າເຮົາຕຶກປາຫຼາຍ ເຮົາຖືກແສງແດດຫຼາຍ ມັນຖືກຕາເຮົານະ. ດຽວໄວ້ນີ້ກ່ອນ. ນີ້ເນາະ ຫຼາຍຄົນຖາມໃຊ້ເຫຍື່ອຫຍັງ ສ່ວນຫຼາຍນີ້ເລີຍ ມັນກໍຈະເປັນເຫຍື່ອພວກນີ້ແຫຼະ ເຫຍື່ອປາສູດ ເຫຍື່ອສະປູນເນາະ ສະປູນ 7 ກຳ ແຖວນີ້ອັນ 5 ກຳ 7 ກຳ 10 ກຳ 15 ກຳເນາະ ມີຕິດກ່ອງໄວ້. ໃຊ້ສີນີ້ຊະ ໃຊ້ສີນີ້ກ່ອນ. ໂອ້ຍ ປະຕູບໍ່ມັກເກືອແມວບໍ່? ສົງໄສປະຕູຍັງບໍ່ມັກເກືອແມວ. ດຽວເລາະໆຕຶກແຖວນີ້ມັນກ່ອນເນາະ ຕາມແຄມ ລາວວ່າຊິຢືມເຮືອລາວໄປພາຍຕຶກແຖວນີ້. ມື້ນີ້ເຮົາບໍ່ໄປໄກ ຄ້ານໄປໄກລະ ໄປໄກກໍບໍ່ຄ່ອຍມີຜົນງານປານໃດ. ອັນນີ້ສາກແບັດໄວ້ ລືມສາກແບັດນະ. ນີ້ນະ ໃສ່ກິບ ໂອເຄ. ນີ້ເຮົາກໍມາກັບຄັນ ຄັນໂຕນີ້ຈະເປັນຄັນ 8 ຟຸດ ໃສ່ສາຍ 0.6 ສາຍໜ້າ 20 ປອນ. ໄປ ລຸຍ. ທີ່ນີ້ເດ ເຫັນມີເດັກນ້ອຍ ເດັກນ້ອຍຕຶກ ແລ້ວກະສອນກຸ້ງຢູ່. ນີ້ລະ ມາຮອດລະ. ຕອນນີ້ກໍໜ້າຈະ 8 ໂມງ ຍັງ 8 ໂມງປາຍລະ. ບ່ອນເກົ່າ ບ່ອນເດີມ ບ່ອນລົງ. ດຽວເລາະຕຶກແຖວນີ້ເບິ່ງກ່ອນເນາະ ຊິມີຜົນງານບໍ່. ໄດ້ຈັກໂຕລະ? ບໍ່ໄດ້ເລີຍຫວາ? ໄປເລາະຕຶກເທິງໄປ. ແລ້ວ. ຮະ? ແກະແລ້ວ. ຊິກັບລະ? ໂດຍ. ເອົ້າ ກັບໄວແທ້. ບໍ່ມີຄົນຕຶກນຳນີ້. ລົມ ມາເທົ່າໃດກໍລົມ. ນ້ຳລົງບັກຫຼາຍ. ຖືກແລ້ວ. ໂອ້ ເກາະໜ້ອຍດຽວ ເກາະໜ້ອຍດຽວທຸກຄົນ. ຈະຫຼຸດແລ້ວ ຈະຫຼຸດແລ້ວ ເກາະໜ້ອຍດຽວ. ເກາະໜ້ອຍດຽວ ໃກ້ຈະຫຼຸດລະ. ໂອ້ ມາແລ້ວ ເນຍ ເຫັນບໍ່ເນາະ? ເອົາໂທລະສັບຖ່າຍ ແບັດກ້ອງເຮົາສາກຢູ່ ພໍດີຫຼຸດ. ໂອ້ ກັດໜ້ອຍດຽວ ຊິຫຼຸດແລ້ວໂຕນີ້ກະ ໃສ່ປະມານ 5 ຂີດ ປາສູດຈຸດເນາະ. ໂອ້ ບັກເຫຼືອງໆ ໂຄດເຫຼືອງເລີຍ ອັນສີທອງ. ຮ້ອຍ ມາແລ້ວ ແຕ້ມແລກເຮົາ. ເອີ ດຽວລຸຍຕໍ່ເນາະ ດຽວໃຫ້ທຸກຄົນເບິ່ງ. ໂອ້ ສີທອງ ເຫັນບໍ່? ບັກທອງໆ ໜຶ່ງ ບັກເຫຼືອງໆ ມິບມັບມິບມັບເລີຍ. ອັນນີ້ປາສູດຈຸດເນາະ ໃສ່ປະມານ 5 ຂີດ ໄດ້ຢູ່. ກັດຢູ່ເທິງນະ ບ່ອນແໜ. ໄປ ດຽວລຸຍຕໍ່ເນາະ ແຕ້ມແລກເຮົາ. ອໍ ທຸກຄົນ ບໍ່ໄດ້ຊັອດກັດຊ້ຳ. ໂອ້ ໂຕໃຫຍ່ ໜ້າຈະເກືອບໂລໂຕນີ້ ກັດປັອບເປີ ກິນຢູ່ບ່ອນເກົ່າເລີຍ ບ່ອນແໜ. ໂອ້ ເຕັມປາກເລີຍ ໂຕໃຫຍ່ ປະມານເກືອບໂລໂຕນີ້. ເບິ່ງເອົາຂຶ້ນກ່ອນ. ໜຶ່ງ ສອງ ສາມ ໂອ້ໂຫ ທຸກຄົນ ໂຕໃຫຍ່ ກັດປັອບເປີ ເຕັມປາກເລີຍ. ຕີຕື້ຢູ່ບ່ອນເກົ່າ ບ່ອນທີ່ໄດ້ທຳອິດນະ ບໍ່ເປັນດຸນ ເຕັມປາກເລີຍ. ອໍ ສາລະ ເນຍ ປັອບເປີ ໂອ້ ຮອດໂລບໍ່ວະໂຕນີ້ ໜ້າຈະ 8-9 ຂີດເລີຍໂຕນີ້ ໄຊຍັງໃຫຍ່ ຈົນສັ່ນ. ອັນກ້ອງເຮົາ ແບັດເຮົາມັນເບິດເນາະ ກຳລັງສາກແບັດຢູ່ ມື້ວານນີ້ ມື້ວານນີ້ລືມສາກແບັດ ພໍດີວ່າກໍບໍ່ຄິດວ່າຊິໄດ້ມາດອກ ແບບຈັບຈູດເລີຍເນາະ. ໂອ້ ໂຄດໃຫຍ່ ດຽວນີ້ກິນຢູ່ບ່ອນເກົ່າເລີຍ ປັອບເປີເຕັມປາກ ສາລະເນາະ ເຕັມປາກເລີຍ. ຍັງຢູ່ບ່ອນເກົ່າເລີຍເນາະ ບ່ອນແພໂຕນີ້ເລີຍ ຢູ່ບ່ອນນີ້ແຫຼະ ຢູ່ໜ້ານີ້ ຕີຢ້ຳໆຢູ່ເບື້ອງນີ້ ບ່ອນແໜ ກັດເສີຍ. ບາດທຳອິດບໍ່ເອົາ ບາດທຳອິດບໍ່ກັດ ບາດທີສອງໃສ່ຕຸ່ມເລີຍ ຄິດວ່າບໍ່ຖືກລະ ມັນລອຍຍ້ອນມາ. ໃຫຍ່ ໄປ ໄປລຸຍຕໍ່ເນາະ. ໃສ່ລະສອງໂຕ ຍັງຢູ່. ເມື່ອກີ້ນີ້ມີໂຕນຳມາໃກ້ໆນີ້ລະ ຕີເລາະໆນີ້ ມີໂຕຢູ່ ມັນນຳມາຮອດພີ້ພຸ້ນນະ ຢູ່ໜ້າເລີຍ. ນຳມາຮອດນີ້ແຫຼະ ໜ້າຈະອອກມາແຖວນີ້. ມັກກັດຢູ່ນີ້ຫຼາຍ. ສູດນ້ອຍ. ລົມເວີຍ. ໂອ້ຍ ວ່າແລ້ວມັນຢູ່ແຖວໆ. ອີ່ຫຼີ ກັດພໍຖືກ. ໄປເລີຍ. ດຽວພັກສວຍກ່ອນເນາະ. ແດດເລີ່ມອອກແລ້ວ 11 ໂມງເຄິ່ງ. ເບິ່ງປາຕາຍບໍ່? ໂອ້ ຍັງຢູ່ນີ້. ໂຕໜຶ່ງມັນພັນ. ເຂົ້າໄປຈັ່ງໃດ? ຕາຍແລ້ວໂຕໜຶ່ງ. ໂອ້ ໂຕໜຶ່ງສົງໄສຕາຍລະ ມັນພັນກັບເຊືອກ. ເນາະ ເຮົາກະໄດ້ສອງໂຕ. ດຽວພັກກ່ອນ ແດດເລີ່ມອອກແລ້ວ. ຕາກຖົງມືກ່ອນ. ດຽວເຮົາຈະເນາະ ເບິ່ງພຸ້ນ ບາງເທື່ອຈະໄປຟາກນັ້ນ ເຂດນັ້ນເບິ່ງ ບໍ່ໄດ້ໄປເທື່ອ ເຂົາເຈົ້າດຸດໃໝ່ລະ. ແດດເລີ່ມອອກ ແຕ່ລົມນີ້ແຕ່ເຊົ້າພຸ້ນເນາະ ຍັງບໍ່ເຊົາ ມາຕະຫຼອດລົມນີ້ ອຸປະສັກ. ດຽວພັກກິນຂະໜົມກິນນ້ຳຈັກໜ້ອຍກ່ອນ ພັກຈັກໜ້ອຍກ່ອນ ດຽວລຸຍຕໍ່. ໄປ. ມາເລີຍ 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 ນີ້ ແຕ້ມທີສາມ ເຫັນຢູ່ໃກ້ໆ ໂອ້ຍ ມັນເຫັນຂຶ້ນຢູ່ນີ້ຫຼາຍໂຕຢູ່ນະ. ໂອ້ ໂຕນີ້ ເບິ່ງຫາງມັນບັກແດງໆ ເອີຍ ທ້ອງມັນຫັ້ນນະ ຄີບມັນບັກແດງ ເຂົ້າເຕັມປາກອີກແລ້ວ. ຊອກຫຍັງໃສ່ກັນບໍ່? ບໍ່ມີອັນໃສ່ ບໍ່ໄດ້ເອົາຖັງມານະ. ເບິ່ງກ່ອນເດີ ຊອກກ່ອນເດີ. ປາກຳລັງຂຶ້ນ. ໂອ້ໂຫ ປາແຕກ ປາແຕກ. ໂອ້ ບໍ່ເອົາ. ໄດ້ຢູ່ຫວາ? ລ້ວກໍມາ ບໍ່ໃສ່ໝວກແດ່ ບໍ່ຮ້ອນຫວາ? ໂອ້ ຄັກແທ້ ໃສ່ໂມ່ນີ້ພຸ້ນນະ. ຕີເປັນໃຊ່ຫວາ? ເປັນ. ໂອ້ ຄັກແທ້. ໂອ້ຍ ຮ້ອນ ເມື່ອຍ. ຍັງເອົາເຫຍື່ອມາປ່ຽນດູ ໂຕໃຫຍ່ເນາະ. ແທ້ ໃສ່ເຫຍື່ອຫຍັງ? ໂອ້ ສີເຫຼືອງຄັກແທ້. ຕາອອກແລ້ວ ຕາບໍ່? ຕົວສີຂຽວຫຼືຕົວສີຟ້າ? ສີຟ້າ. ໂອ້ ເຫຍື່ອຫຼາຍແທ້ ຂໍແດ່. ຕົວທີ່ເຈົ້າຄື ເຈົ້າກໍຍັງໄດ້ໃຫ້ເຮົາເທື່ອໜຶ່ງເນາະ. ຊັ້ນບໍ່? ຈື່ບໍ່ໄດ້ວ່າແມ່ນເຈົ້າບໍ່ວະ? ແມ່ນບໍ່? ອ້າຍຫາກໍມາ ຕົວະ. ມາແຕ່ບ້ານ ເທື່ອໜຶ່ງນະ ຢູ່ຕູ້ພຸ້ນ. ບໍ່ແມ່ນຊັ້ນ. ບໍ່ແມ່ນນະ. ຄັກແທ້ ເຄີຍໄດ້ຢູ່ບໍ່? ບໍ່ເຄີຍ. ບໍ່ເຄີຍ. ນະ ກູຊື້ ກູບໍ່ໃສ່ກິບ. ໂອ້ ຕົວກົບ. ລືມ ຕົວກົບປອມ ຕົວກົບຈີນ ກົບ. ເຄີຍກິນບໍ່ນີ້? ປາເຄີຍກິນບໍ່? ບໍ່. ເອົ້າ ອັນນີ້ມັນໄປໃສ? ອັນໃດ? ກົວມັນ ເຫ່ຍ ເຫ່ຍ. ແທ້ ໂອ້ ບັກຫຼາຍໂຕ. ຕົວະຕີ ຕີອອກຊະບໍ່ອັນນີ້? ຕີອອກແຕ່ຕົວໄກ່. ເອົາ ບັງເກາະເອີຍ. ມາ ຕອນນີ້ກໍຈັກໂມງລະ? 5 ໂມງຍັງແລ້ວເນາະ ອີກ 10 ນາທີ ຮອບແລງລະ ຈັກໜ້ອຍກໍກັບລະ. ໃສ່ສະປູນ ຕຶກປາສູດນີ້ ລົມຂະໜາດແຕ່ເຊົ້າຈົນສວຍຈົນອັນນັ້ນ ຕອນນີ້ຫາກໍເລີ່ມແບບຈາງໆ ຄ່ອຍໆລົງລະ. ງຽບເລີຍລະ. ມາຈັກໂຕເຕ້ ຊ່ວງແລງ. ຫາກະເວົ້າ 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 ຫາກະເວົ້າ. ໂອ້ໂຫ ໂອ້ ດັກຢູ່ໃກ້ໆ. ຫາກະເວົ້າ ນີ້ ມາແລ້ວ. ໂອ້ ເກືອບຫຼຸດ ເນຍ ເກືອບຫຼຸດ ໃສ່ຝ່າມືອີກໜ້ອຍດຽວ. ເອົາລະທຸກຄົນ ກໍຖືວ່າຂໍສະຫຼຸບເດ້ ວ່າຈັ່ງໃດເອົາເຄື່ອງໄປສົ່ງເຂົາເຈົ້າ. ຊ່ວງນີ້ກໍ 5 ໂມງລະ ຫຼືວ່າມີຄົນໄປຢູ່ແຖວເຮືອແພເນາະ ເຄື່ອງຫັ້ນຍັງຢູ່ຫັ້ນຢູ່. ໃຄແຕ່ອອກມາໄວ້ແຄມໃຫ້ແນມເຫັນ. ຜົນງານມື້ນີ້ກະສະຫຼາຍໄດ້ຢູ່ເດີ ໜ້າເຮືອແພມານີ້ເນາະ ມາຮອດນີ້ແຫຼະ ຕີຢູ່ຫັ້ນແລ້ວອອກມານີ້ ກໍໄດ້ໄປສາມໂຕ ສີ່ກັບໂຕຢູ່ນີ້ເນາະ ໂຕນ້ອຍນີ້. ຂົາເຮັດຫຍັງຢູ່. ມື້ນີ້ກະຢືນຕີຢູ່ນີ້ເລີຍ ບໍ່ໄດ້ຂີ່ເຮືອເນາະ ເຮືອພໍ່ຕູ້ຢູ່ນີ້ ບໍ່ໄດ້ຂີ່ເຮືອ. ມັນລົມ ຄ່ອນຂ້າງລົມນະ ທຳອິດວ່າຊິໄປຝັ່ງນັ້ນ ໄປເບື້ອງພຸ້ນເນາະ ລົມໂພດ ເປັນຄື້ນບັກແຮງ ພາຍໄປຄືຊິບໍ່ໄຫວ. ກະມີໄດ້ໄປທັງສະປູນ ແລ້ວກະເຫຍື່ອກະດີເນາະ ແລ້ວກະປັອບເປີໂຕໜຶ່ງ. ສະຫຼຸບເຮົາໄດ້ໄປສີ່ແຕ້ມເນາະມື້ນີ້ເນາະ ຜົນງານມື້ນີ້ຂອງວັນທີ 1 ເດືອນ 5 ຕົ້ນເດືອນເລີຍ. ປານໃດ ມັນລົມໂພດ ຄັນບໍ່ລົມນີ້ເຮົາຊິເຫັນປາຂຶ້ນ ແລ້ວກະຕີໃສ່ເນຍ ເຮົາກໍໜ້າຈະທັນມັນ. ອັນນີ້ມັນເປັນຄື້ນແຮງໂພດ ປາຂຶ້ນແຕ່ວ່າບໍ່ເຫັນມັນ ໄດ້ຍິນແຕ່ສຽງ. ແລ້ວກໍຄົນຫຼິ້ນນ້ຳຢູ່ເທິງ ມັນກໍຫຼາຍຄົນກໍຫຼິ້ນນ້ຳ ມາກວນ. ກໍຖືວ່າມີແຕ່ສ່ຳນັ້ນເນາະ. ດຽວອັນປາຄໍ່ຫັ້ນກະໄປຕຶກລະ ບໍ່ມີຜົນງານ ຫາໂຕຍາກໂພດ. ດຽວຊິໄວ້ຫາປາຄໍ່ມາ ຜົນງານປາຄໍ່ມາໃຫ້ເບິ່ງເນາະ. ຊ່ວງນີ້ມີໂອກາດໄດ້ມານ້ຳຊວງກະຮີບມາເນາະ ດຽວຊິບໍ່ໄດ້ມາ. ສຳລັບຄລິບນີ້ກະຂໍຈົບໄວ້ສ່ຳນີ້ເນາະ ແລ້ວເອົາໄວ້ພົບກັນໃໝ່ຄລິບໜ້າ. ໄປກັບບ້ານເນາະ. ມາ ມາ ດຽວມາເບິ່ງຜົນງານກ່ອນເນາະ ກ່ອນຈະໄປ ດຽວມາເບິ່ງຜົນງານກ່ອນ. ແລ້ວຢູ່ນີ້ກະສອງໂຕແລ້ວ. ກະຊິຕັ້ງກະຕັ້ງບໍ່ໄດ້ ໃສ່ລະເນາະ. ໂອ້ ສອງໂຕຍັງຢູ່ນີ້ ມັນບໍ່ຕາຍ. ມາເລີຍ. ເນາະ ສອງໂຕນີ້ ອັນນີ້ກໍໃສ່ຝ່າມື ໃຫຍ່ກວ່າຝ່າມືໂຕນີ້ ຈຸດເຫຼືອງອາລາມ ໂຄດເຫຼືອງເລີຍໂຕນີ້ນະ ບໍ່ແມ່ນສີເຫຼືອງ. ກະໜຶ່ງ ສອງ ສາມ ສີ່ໂຕເນາະ. ໂຕນີ້ບອສຂອງມື້ນີ້ ໃຫຍ່ສຸດລະ. ເອະ ດຽວໄວ້ໂອກາດໜ້າເຮົາກໍມາໃໝ່ເນາະ. ສຳລັບຜູ້ໃດທີ່ຢາກມາຕຶກເນາະ ບໍ່ມີເຮືອກະຕຶກແນວນີ້ກໍໄດ້ ເຮືອແພນີ້ເນາະ ຢູ່ເຮືອແພນີ້ ເລາະຕາມແຄມຊີ້ກໍໄດ້ຄືກັນເນາະ. ຜົນງານສີ່ໂຕ ກໍຫຼຸດໄປປະມານສອງໂຕນີ້ແຫຼະ. ໂຕນີ້ຄືຊິໄດ້ຕັດ. ສ່ຳນີ້ເນາະ.